ເສດ ຂໍທຸກຢ່າງ ຕ້ອງການຫຍັງມີໃຫ້ມາຊ່ອຍ ສ້າງແປງລົດກໍມີ ສ້າງແປງເຄື່ອງຕ່າງໆ ອັນນີ້ມີແຕ່ຄວາມເສຍສະຫຼະ ຄວາມຊ່ອຍກັນ ສຳຄັນບັດນີ້ ທີ່ຄະນະກຳມະການເພິ່ນມີໜ້າທີ່ທາງນີ້ ເພິ່ນເສຍສະຫຼະເວລາ ຍາດໂຍມທີ່ຢູ່ໄກ ບໍ່ມີໂອກາດມາຊ່ອຍ ຊ່ອຍດ້ວຍກຳລັງໃຈ ກຳລັງປັນຍາ ກຳລັງຊັບ. ທີ່ພິເສດກໍຄືທີ່ມາຮ່ວມ ທີ່ມີເວລາມາເຮັດເພື່ອວັດ ສຳຄັນຄືຄອບຄົວ ຄອບຄົວນີ້ ຄັນຜູ້ເປັນພໍ່ອອກກັບມີເມຍ ມີລູກ ມີພໍ່ເຖົ້າແມ່ເຖົ້າ ອະນຸຍາດໃຫ້ມາເຮັດວຽກ. ຄັນຜູ້ເປັນແມ່ອອກ ມີຜົວ ມີລູກ ມີພໍ່ແມ່ ອັນນີ້ອະນຸໂມທະນາດ້ວຍຈິດໃຈທີ່ເປັນກຸສົນ ທີ່ໃຫ້ລູກ ໃຫ້ຜົວ ໃຫ້ເມຍມາຊ່ອຍວຽກທາງວັດ. ອັນນີ້ເປັນການບໍລິຈາກເຫື່ອແຮງ ບໍລິຈາກສະຕິປັນຍາ ນີ້ຫາຍາກເດ້. ບາງເທື່ອພໍ່ອອກພ້ອມທີ່ຈະມາວັດ ມາຊ່ອຍວຽກນັ້ນນີ້ ແມ່ອອກບໍ່ໃຫ້ມາກໍມີ. ໂອ້ຍ ຊິໄປຫຍັງວັດ ຄັນຊັ້ນໄປນອນຢູ່ວັດຊະ ຢູ່ນຳອາຈານຊະ. ຄັນແມ່ອອກມາກໍ ມາຫຍັງວັດ ມາຢູ່ວັດຊະ ໄປປຸກເຮືອນຢູ່ພຸ້ນ ເດີ່ນກໍກວ້າງຢູ່. ອັນນີ້ຄັນວ່າຈິດໃຈບໍ່ເປັນກຸສົນ ເຂົາຈະມີຄຳເວົ້າອອກມາ. ແຕ່ອັນນີ້ຜູ້ໃດມາຊ່ອຍ ໂອ້ ມາໄປວັດ ໂອ້ຍ ມາວັດ ເພິ່ນບໍ່ໄດ້ໄປນອກທີ່ທາງອື່ນ ນີ້ເຂົາສະບາຍໃຈ ສະບາຍໃຈ. ອັນນີ້ຄືວຽກອາສາສະໝັກ ເພື່ອຍາດໂຍມທຸກຄົນທີ່ມີສະຖານທີ່ສະດວກສະບາຍ. ເຮົາມີປະຕິບັດ ຄູບາອົງໃດ ໃນພາສາໂບລານຂອງເຮົານີ້ ໄປໃຫ້ເພິ່ນ ເພິ່ນວ່າ ໃຫ້ຜູ້ໃດລະ ມີແຕ່ສາຍ ມີດົງບໍ່ມີໄມ້ ເອົາຫຍັງມາກິນປ່າ ມີລູກເຂີຍບໍ່ມີພໍ່ເຖົ້າ ເຮືອນເຈົ້າເປົ່າ. ທີນີ້ມັນກ່ຽວກັບສັງຄົມ ອັນນີ້ຄັນເວົ້າເລື່ອງເຮືອນຊານກໍມົງໂຕໂພດ. ອັນນີ້ເວົ້າຄືວັດ ເມື່ອມີສະຖານທີ່ ມີວັດ ຕ້ອງມີປະທານ